ມື້ນີ້ມາແພັກເຄື່ອງຢູ່ບ້ານນາແສນພັນເດີທຸກຄົນເດີ ກໍຄືເຮົາມາແພັກຢູ່ປ້ຳນ້ຳມັນເລີຍເນາະ ເພາະວ່າເຮົາສົນຫຼາຍເນາະ ຊ່ວງເຊົ້ານີ້ ບ່າວແມັກສົນເນາະ ຈັກຊິແກ່ເຄື່ອງແກ່ຂອງແກ່ຫຍັງແດ່ ກໍເລີຍບອກວ່າ ເອົາມາແພັກຢູ່ພີ້ເລີຍໂລດ ແພັກຢູ່ນີ້ ບາງທີກໍຊິຝາກຢູ່ນີ້ເລີຍ. ນີ້ເນາະ ກໍຄືກຣາບເດີ ກຣາບ ມາ ເຮົາຈະມາແພັກເຄື່ອງ. ໄດ້ຫຼາຍສຸດ. ຢ່າຟ້າວລົງເອົາຂະໜົມແຖມລູກຄ້າ ພໍດີເຮົາຂຶ້ນຮ້ານໃໝ່ວານນີ້ເນາະ ມື້ນີ້ເຮົາກໍມາແພັກຢູ່ນີ້ ເຮັງ ເອົາມີອໍເດີຫຼາຍກໍຄືວ່າເຮັງເນາະ ຈະເອົາແບບວ່າຂະໜົມແຖມລູກຄ້າ ເພາະວ່າເງິນເຣດເງິນຂຶ້ນ ລາຄາຂາຍຍ່ອຍ ນາງກໍຍັງຂາຍສ່ຳເກົ່າຢູ່ນະ ບາງຄັ້ງອາດຈະບໍ່ໄດ້ແຖມຂະໜົມເນາະ ເພາະວ່າເງິນຂຶ້ນ ແຕ່ວ່າເຮົາຍັງຂາຍສ່ຳເກົ່າ ແຕ່ວ່າມື້ນີ້ເຮົາຊິແຖມ ແຖມເອົາເຮັງໃຫ້ຕົວເອງເນາະ. ຊ່ວງເຊົ້ານີ້ກໍຄົນຫຼາຍໆເນາະພີ່ນ້ອງເນາະ ຕັ້ງແຕ່ເຕີມມານີ້ ຫ້ວຍ ອັນນີ້ບ່າວແມັກໄດ້ຖ່າຍແດ່ບໍ່ໄດ້ຖ່າຍແດ່ເນາະ ຖ່າຍຄລິບ ເພາະວ່າໄຟກໍເປີດໆດັບໆຢູ່ເນາະ ໄດ້ຢູ່ປະມານໝ່ອງ 100 ກວ່າຄັນເນາະ 100 ປາຍເນາະ ຕັ້ງແຕ່ເຊົ້າມາເນາະ ກໍຂອບອົກຂອບໃຈຫຼາຍເນາະ ບາງຄົນກໍເຄີຍຕິດຕາມບ່າວແມັກນີ້ມາ ໂອ້ ດີໃຈເພິ່ນມາໄດ້ມາເຫັນຕົວຈິງ ໄດ້ມາເຫັນຕົວຈິງບ່າວແມັກກັບສາວນາງເນາະ. ກໍຂອບອົກຂອບໃຈຫຼາຍເນາະ ທີ່ທຸກຄົນມາໃຊ້ບໍລິການນີ້ແຫຼະພີ່ນ້ອງ ຜ່ານໄປຜ່ານມາກໍຝາກມາແວ່ມາອຸດໜູນແດ່ເດີພີ່ນ້ອງເດີເນາະ. ລົດໃຫຍ່ກໍຄືບ່າວແມັກບອກມານະ ເຕີມນ້ຳຟຣີເນາະ ເຕີມ 500,000 ກີບຂຶ້ນໄປກໍຟຣີເອັມຮ້ອຍຄືເກົ່າເນາະພີ່ນ້ອງເນາະ.